ອນນີ້ກໍເປັນເວລາຂັ້ນຕອນເຊັນແຕ່ລະຄົນເນາະ ພີ່ນ້ອງເນາະ. ສາມາດຕົກລົງກັນໄດ້ເດ້. ເອົາ ບັດໃບ ໂຫດແທ້ ໃບຕົວນັ້ນໄດ້ຊັ້ນ ເຊັນໝົດຊອງ ຊອງກໍໄດ້. ແມ່ນ ໂດຍ ໂດຍ ໂດຍ. ມັນລະອຽດ ນັບແລ້ວບໍ່ຄົບກໍຖືວ່າເຊົາເລີຍນະ ຢູ່ ບໍ່ພາກແລ້ວ. ມັນຄົບແລ້ວ. ຄົບແລ້ວກໍຍັງ ມັນແນວມັນ. ຂ້ອຍມີລູກນ້ອຍລຳບາກ. ລຳບາກ ກ່ອນຊິລຳກ່ອນມາ. ບໍ່ບາດ. ບໍ່ບາດ ໄປເຊີ ເງຍຊິໂປ້. ບໍ່ບາດກໍ ໂປ້ນທັງລະຫ້ວຍ. ແຕ່ກີ້ເຄີຍເຫັນກັນ. ກໍນີ້ບ້ານນາທອງເຂົາກໍໄດ້. ເຈົ້າເຄີຍເຫັນລາວຢູ່ບໍ່? ໂອ້ຍ ບໍ່ເວົ້າແລ້ວ ບໍ່ເຄີຍເຫັນແນວໃດ ກໍເຄີຍເຫັນແຫຼະ. ອ້າຍແກ້ວນີ້ເຄີຍເຫັນລາວບໍ່? ແມ່ນ. ໂອ້. ເຄີຍເຫັນບໍ່? ແຕ່ພໍ່ແມ່ຂ້ອຍຕາຍ ຂ້ອຍແຕ່ ໂອ້ ແຕ່ນ້ອຍໆ. ເນາະ ພີ່ນ້ອງ ເປີດພາບມາຕອນນີ້ກໍຢູ່ທີ່ຫຼັງປ່າຫຼັງບ້ານອ້າຍແກ້ວເພິ່ນເນາະ ພີ່ນ້ອງ. ຫຼັງຈາກທາງບ່າວນ້ອຍໄດ້ໄປອັບເດດເຮືອນຊານບ້ານຊ່ອງທາງອ້າຍແກ້ວເພິ່ນເນາະ ພີ່ນ້ອງ, ກໍແອ້ມໄດ້ໄປຂ້າງໜຶ່ງເປັນທີ່ຮຽບຮ້ອຍແລ້ວເນາະ ພີ່ນ້ອງ. ຕອນນີ້ກໍທາງຊ່າງເພິ່ນກຳລັງພັກທ່ຽງຢູ່ ກິນເຂົ້າກິນນ້ຳເນາະ. ບັດນີ້ທາງບ່າວນ້ອຍກໍມີພາລະກິດອີກ ພີ່ນ້ອງເນາະ. ບັດນີ້ກໍຊິໄປທຳຕາມພາລະກິດກັບທີມງານເພິ່ນເນາະ ພີ່ນ້ອງເນາະ. ເອົາ ສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ພີ່ນ້ອງ, ບໍ່ວ່າຊິຢູ່ໃກ້ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະ ພີ່ນ້ອງເນາະ. ເອົາ ເຊິ່ງມື້ນີ້ກໍເປັນມື້ສົມມາພາຄວນ ພີ່ນ້ອງເນາະ, ທາງບ່າວນ້ອຍ ແລະກໍທີມງານ ພ້ອມດ້ວຍອ້າຍແກ້ວ ໄປຍິນດີເນາະ ພີ່ນ້ອງ ຫຼືວ່າໄປຖາມໄຖ່ເລື່ອງທີ່ດິນຂອງພໍ່ສົມເພິ່ນນັ້ນແຫຼະເນາະ ພີ່ນ້ອງ, ວ່າເລື່ອງລາວມື້ນີ້ຈະເປັນຈັ່ງໃດເນາະ ພີ່ນ້ອງ. ດຽວເຮົາໄປຮັບຊົມຕິດຕາມນຳກັນ ພີ່ນ້ອງເນາະ. ໂອເຄ ພີ່ນ້ອງ ໄປຟັງເລື່ອງລາວກັນເລີຍ. ເນາະ ພີ່ນ້ອງ ຕອນນີ້ກໍມາຮອດຈອດເຖິງແລ້ວ ເຮືອນຊານບ້ານຊ່ອງກະຕອບກະແຕັບທາງພໍ່ສົມເນາະ ພີ່ນ້ອງເນາະ. ສະບາຍດີອ້າຍແກ້ວ ສະບາຍດີເດີພໍ່ສົມເດີ ສະບາຍດີທາງບ່າວພອນ. ໂອ້ ອ້າຍແກ້ວມາເຫັນຄັ້ງແລກເນາະມື້ນີ້ເນາະ. ໃຫ້ເພິ່ນຄຸຍພາສາຊ່ວຍໃສ່ກັນ. ຮະ ພາສາຊ່ວຍໄປໄດ້ບ່າວພອນ? ທາງໄທເພິ່ນເອີ້ນພາສາຊ່ວຍເດ້. ໂອ້. ກໍຍາມແມ່ທະລຸ ເອກໍເຈດກໍນັ້ນກໍແກ້ວຊິລວກພືດເດ້. ບໍ່ ໄປຄົນລະເໜືອກແລ້ວ ບາດນີ້ບໍ່ຮູ້ເລື່ອງເລີຍ. ກະຈີດຕາຍບໍ່? ຕາຍ. ໂອ້. ຢ້ານກົກໄມ້ອັນທັບຕາຍ. ມາແລ້ວ ມາເດີ ມາແລ້ວ. ເບິ່ງອ້າຍແກ້ວ ຕິດໄມກ່ອນອ້າຍແກ້ວ. ໂອເຄ ເອົາ ບອກກັນເລີຍບາດນີ້. ແມ່ກໍຕະວັນຈະເລາະວະ. ຕອນໃນເລາະກໍພະຍາຍາມບາດສັນກະເປົາເຮົາ ພະຍາຍາມ ພະຍາຍາມຕະໄໝເລີຍເຈົ້າງອນເດ້. ໃຫ້ແມ່ຕະເມັດຕະກະທຳນັ້ນນະ ກໍຢາລະເປາະເດີງທາງກະທຳກໍຈົນດັບ. ໄປບໍ່? ໄປ. ໄປ. ລະມັນບັງຄັບໄປ. ແມ່ນ ລົມກະແລງເນາະ ຝົນຕົກໃໝ່ໆຕອນນັ້ນ ນ້ຳກະໄຫຼຖ້ວມໃສ່ກະທ່ອມ ບໍ່ເວົ້າເນາະ. ແທ້ລະນີ້ກໍນ້ຳມັນໄຫຼມາແຕ່ພຸ້ນ. ແມ່ນ ຄືຈະ ພັດຂ້ອຍນອນຕ່ຳເດ້ ບໍ່ໄດ້ນອນສູງ. ຂ້ອຍນອນສູງພໍດີ. ໂອ້ ຂ້ອຍມີລູກນ້ອຍລຳບາກ. ລຳບາກ ກ່ອນຊິລຳກ່ອນມາ. ບໍ່ບາດ. ບໍ່ບາດ ໄປເຊີ ເງຍຊິໂປ້. ບໍ່ບາດກໍ ໂປ້ນທັງລະຫ້ວຍ. ດອຍລະຕະບອນໄດ້ກໍ ກິນບໍ່? ກໍຈິວັງຕະບອນເນາະ. ເຄີຍເຫັນກັນຢູ່ບໍ່ລະ? ແຕ່ກີ້ເຄີຍເຫັນກັນ. ກໍນີ້ບ້ານນາທອງເຂົາກໍໄດ້. ເຈົ້າເຄີຍເຫັນລາວຢູ່ບໍ່? ໂອ້ຍ ບໍ່ເວົ້າແລ້ວ ບໍ່ເຄີຍເຫັນແນວໃດ ກໍເຄີຍເຫັນແຫຼະ. ອ້າຍແກ້ວນີ້ເຄີຍເຫັນລາວບໍ່? ແມ່ນ. ໂອ້. ເຄີຍເຫັນບໍ່? ແຕ່ພໍ່ແມ່ຂ້ອຍຕາຍ ຂ້ອຍແຕ່ ໂອ້ ແຕ່ນ້ອຍໆ. ແຕ່ຍະໂສນະ. ນີ້ນາຍຕັນບໍ່? ມັນ ຂ້ອຍຍັງນ້ອຍຕອນນັ້ນເນາະ. ຍັງນ້ອຍ. ຜູ້ອ້າຍລາວຫັ້ນ ໝໍເຈ້ຍຫັ້ນ ແລ້ວກໍຊ່າງຜູ້ໜຶ່ງຫັ້ນ ໝໍລັນນະກໍໄປໝົດ ຕອນນີ້ຈັກເຂົາໄປໃສ. ໄປໃສດຽວນີ້ອະລັນ? ບໍ່ຈັກ. ແມ່ນ ຂ້ອຍມາແຕ່ພຸ້ນ ແຕ່ກຸງເທບກໍບໍ່ເຫັນເຂົາເດ້. ໂອ້ ໄປບອກກຸງເທບເດ້. ຂ້ອຍກໍເພິ່ງມາເນາະ ກໍມາແຕ່ພຸ້ນກໍບໍ່ມີບ່ອນຢູ່ ກໍໃສ່ຢູ່ດິນເຂົາຄືກັນ. ແຕ່ກີ້ເຂົາຖາມວ່າມູນມັງພໍ່ແມ່ໄປໃສ ເຂົາກໍເອົາຄືນ ບໍ່ແມ່ນຂອງເຮົານັ້ນນະ. ແມ່ນແລ້ວບໍ່? ກໍໄປເຮັດນາເຂົາກິນເນາະ ເຂົາກໍເອົາຄືນ. ເຂົາເອົາຄືນ. ແມ່ນແລ້ວ. ຂອງພໍ່ລະອຸຍເຮົານັ້ນນະ ຂອງລຸງເລີນີ້ນະ. ໂອ້ ປະກ້ອຍບໍ່? ເມື່ອອາຊາລະຄຸຍປະກ້ອຍ ເຈົ້າກໍລະຄຸຍປະກ້ອຍ. ຂ້ອຍເອົາເມຍຢູ່ທາງຕາໄວນ້ຳ ທາງຕາໄວນ້ຳ ນາວານີ້ນະ ນາວາຕາໄວນ້ຳ. ເລະໄປມາອີດໄອ້ກ້ອຍມົວຮຽງນັ້ນ. ບໍ່. ໂດຍ ສະບາຍດີເນາະ. ສະບາຍດີ. ນາຍບ້ານມາແລ້ວພີ່ນ້ອງເນາະ. ໂອ້. ບໍ່ຢາກໃຫ້ລຸງສຳເລັດ. ຂ້ອຍໄປກ່ອນ ເນາະ. ໂອເຄ ໂອເຄ ກະໄດ້ໃຫ້ອ້າຍແກ້ວກັບລຸງສົມຄຸຍກັນເລັກໆນ້ອຍໆເນາະພີ່ນ້ອງ ເພິ່ນກະຄຸຍພາສາຊ່ວຍກັນເນາະພີ່ນ້ອງ. ໂດຍ ຖ້າຢູ່ຝັ່ງລາວເຂົາຈະເອີ້ນວ່າພາສາລາວເທິງເນາະພີ່ນ້ອງ. ແມ່ນ ແຕ່ຢູ່ຝັ່ງໄທເພິ່ນເອີ້ນວ່າພາສາຊ່ວຍ. ໂດຍ ໃຊ້ສຳນຽງຄ້າຍໆກັນ ແຕ່ວ່າໃຊ້ຊື່ບໍ່ຄືກັນ. ໂດຍ ໄປ ລຸງສົມໄປນຳເຈົ້າຂອງທີ່ດິນເນາະ ທາງພໍ່ບ້ານເພິ່ນກໍມາແລ້ວ. ແກ້ວ ໄປນຳເຂົາເຈົ້າ ໄປເລີຍ. ຊິໄດ້ໄປຕົກລົງການຊື້ກະທົ່ງກະທ່ອມຕໍ່ບັດນີ້. ແມ່ນ ເພິ່ນກະ ເມື່ອກີ້ນີ້ເພິ່ນກະເລົ່າປະຫວັດແຕ່ລະຄົນມາເນາະພີ່ນ້ອງເນາະ. ໂດຍ ເຄີຍເຫັນກັນຢູ່ ແມ່ນ ເຄີຍເຫັນ ບໍ່ຄິດບໍ່ຊອດເລີຍວ່າຊິໄດ້ ແຖວນີ້ໃກ້ໆກັນນີ້. ໂອ້ ແມ່ນ ຄືບໍ່ຝັນວ່າເພິ່ນ ຈັກນີ້ໄປຈັກກິໂລໄປຈຸດສຸມນີ້ເນາະ? 6-7 ກິໂລ. ໂອ້ ໄປເຂົ້ານາທອງນີ້ກະປະມານ 8-9 8-9 ຫຼັກເນາະ. ທົ່ວລະເພິ່ນເປັນຄົນແຖວນີ້ເນາະ ເພິ່ນອາດຊິທົ່ວໄປເບິດເນາະ. ນຶກວ່າລາວບໍ່ຈື່ເນາະ ລາວຈື່ເສີຍວ່າ ຈື່ເສີຍ. ໂອ້ ລາວຈື່ເສີຍເນາະ ພໍ່ສົມນີ້ເນາະ. ໂດຍ ຈື່ອ້າຍແກ້ວເສີຍ ແຕ່ອ້າຍແກ້ວບໍ່ຈື່ບໍ່? ຈື່. ເອີ ຈື່ ແຕ່ຂ້ອຍບໍ່ຢາກທວງລາວເດ້. ໂອ້ ແຕ່ລາວຈຳໜ້າຂ້ອຍໄດ້ເນາະ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີທຸກຊ່ອງເນາະ ທີມງານເຮົາ. ໂດຍ ເຮົາມາລວມກັນເນາະ ມື້ນີ້ ໂດຍ ພໍ່ນ້ອຍ ພໍ່ພອນ ພໍ່ສັນຍາ ສິນເມືອງຊົນ. ສະບາຍດີ ຊິໄດ້ ສະບາຍດີ ຮັບເງິນຮັບຄຳຈາກລູກຫຼານ ຈະໄດ້ມາຊ່ວຍເຫຼືອລຸງສົມນີ້ແລ້ວ. ເວົ້າງ່າຍໆວ່າມື້ນີ້ຫັ້ນ ມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມ ກໍວ່າແມ່ນພີ່ນ້ອງເອີຍ. ສັນວັນດີ ແມ່ນ ມາຊື້ ມີແຮງແລ້ວມາຊື້ວົງເງິນວົງຄຳນີ້ໃຫ້ລຸງສົມນີ້ຢູ່ດີມີແຮງ ເຈັບຢ່າໄດ້ໄຂ້ຢ່າມີ ລູກຫຼານທີ່ໄດ້ມາຖ່າຍນີ້ກໍໃຫ້ຢູ່ດີມີແຮງເນາະ. ເງິນໃຫ້ໄຫຼ ໂດຍ ໄຫຼນອກ ໂດຍ ທອງໃຫ້ໄຫຼມາບໍ່ຂາດສາຍ ເງິນໂດລາໄຫຼເຂົ້າ ໂດຍ ເປັນກະເປົາເປັນກະສອບເດີ. ສາທຸ ເບິດທຸກຄົນຈະໄດ້ຂຽນໃບຕາດິນເນາະ ແມ່ນ ເພື່ອເປັນກຳມະສິດມອບໃຫ້ ເພິ່ນ ລາວ ຢູ່ດີມີແຮງ. ຂອບຂອບໃຈເດີທາງ FC ເພິ່ນຜູ້ຊ່ວຍເຫຼືອ ໂດຍ ໃຫ້ຢູ່ດີມີແຮງ ຮັ່ງມີເປັນດີ ມີອາຍຸໝັ້ນຂວັນຍືນເພິ່ນກໍໄດ້ເດີ. ໂດຍ ສາທຸ. ກໍຄືມື້ນີ້ຊິມາອັນຈົດໃບທີ່ດິນພີ່ນ້ອງເອີຍ ຫຼືວ່າໃບມອບກຳມະສິດໃຫ້ພໍ່ຕູ້ສົມເນາະ ບໍ່ລາວບໍ່ພອນເນາະ. ໂດຍ ໂດຍ ເພາະວ່າມື້ນີ້ມື້ສັນວັນດີກໍວ່າແມ່ນພີ່ນ້ອງເອີຍ ເພາະວ່າອັນເຮົາກໍນັດທາງນາຍບ້ານເພິ່ນວ່າຊິມາຊື້ດິນໃຫ້ເພິ່ນຕອນທ່ຽງໆ ອັນນີ້ກໍປະມານທ່ຽງເພນເນາະ ເວົ້າງ່າຍ ໆ. ບ່າຍເຄິ່ງແລ້ວ ບ່າຍເຄິ່ງແລ້ວບໍ່ ບໍ່ນ້ອຍ? ໂດຍ ຕອນນີ້ເພິ່ນກຳລັງເຮັດ ຈົດເອກະສານເນາະ ເອກະສານການຊື້ຂາຍ ນ້ອງເອີຍ. ຢ້ານຊິຍົນກັບປານນັ້ນ ເອົ້າ ຢ້ານຍົນອີກ. ໂອ້ໂຫ ອ້າວ ຢ້ານຊ່າງຍົນລຸງ. ອ້າວ ມັນຍິງນະ ໂອ້ ຢູ່ປາກ ມັນຄືແມງນ້ຳມວກແລ້ວ ມັນເຈີດໄປເຈີດມາ. ບໍ່ ແມງນ້ຳມວກ ເຮົາເຫັນຍົນຢູ່ເດ້ນີ້ ເຮົາບໍ່ໄດ້ຢ້ານ. ອັນນີ້ບໍ່ໄດ້ຢ້ານ ຫວ່າງຫັ້ນກໍຢ້ານ. ໂອ້ ຫວ່າງຫັ້ນຄັນໄດ້ຍິນສຽງຍົນແລ້ວປົບໂລດບໍ່? ໂອ້ໂຫ ຈະປົບເຂົາວ່າໂພນ ໂພນໄດ້ຂຸດຈົນເຕັມຄອບຄົວໜຶ່ງນີ້ໂພນ. ມີເນາະ ແຖວທົ່ງນາຫັ້ນໂພນໃຫຍ່. ຊື້ຂາຍເນາະ. ແມ່ນ. ຮະ ວ່າໄປໄດ້ລຸງ ໃບບັນທຶກ ການຊື້ຂາຍ ຖືກ ຕ້ອງ ການຊື້ຂາຍ ໃບທີ່ດິນຫັ້ນແຫຼະ. ຊື້ຂາຍທີ່ດິນ ເຮືອນ ພ້ອມເຮືອນ ອັນເປັນທັງຄູເປັນທັງອາຈານໃຫ້ຕົວເອງ ທັງອັນນັ້ນເນາະ ບໍ່ລະ ທັງພໍ່ອັນຕູ້ສົມ ຫຼືວ່າພໍ່ໃຫຍ່ສົມ ເພິ່ນວ່າເຫັນຍົນນີ້ປົບເຂົ້າຫົວໂພນເລີຍ ເພິ່ນວ່າ. ແທ້ ບໍ່ໄດ້ໂພນບາງ ບາງໂພນ ໂພນທີ່ເຊີກຫັ້ນວ່າສະຕູ. ໂອ້ ໃຜຟັງເພິ່ນເວົ້າດູ ການຊື້ຂາຍທີ່ດິນແລະເຮືອນ ພ້ອມເຮືອນ. ພ້ອມເຮືອນ ພ້ອມເຮືອນ ແລະເຮືອນ ຂ້ອຍເຮັດແລ້ວ ນັ້ນແຫຼະ ນັ້ນແຫຼະກໍໄດ້. ແລ້ວ ແລະເຮືອນຂອງທ້າວສັກບໍ່ໄດ້ຂາຍໃຫ້ລຸງສົມ. ໂດຍ ໄດ້ ແມ່ນໆໆ ພໍ່ທ້າວສັກໄດ້ຂາຍໃຫ້ລຸງສົມ ຖືກຕ້ອງ. ອ່ະ ພີ່ນ້ອງເອີຍ ເບິ່ງໄປນຳກັນຫັ້ນແຫຼະເນາະ. ບັນທຶກການຊື້ຂາຍ. ໂອ້ ແມ່ນ ຕາມນັ້ນ ທີ່ດິນແລະເຮືອນຂອງທ້າວສັກ. ແມ່ນ ໄດ້ຂາຍໃຫ້ລຸງສົມ. ແມ່ນ ທີ່ລູກຫຼານມາ ບໍ່ ໃຫ້ ໄດ້ຂາຍໃຫ້ລຸງສົມໃນວັນທີ ແລ້ວກະເດືອນປີ ແບບຊັ້ນໄປເລີຍລຸງ ໃນວັນທີ ໃນວັນທີ ຂຽນຊັ້ນໂລດເນາະ ບ່າວຫຼ້າເນາະ ຈັ່ງຮູ້ວ່າວັນທີນັ້ນໄດ້ຂາຍແມ່ນບໍ່ ບ່າວພອນ? ວັນທີເທົ່າໃດ? ໜ້າຈະເປັນວັນທີ 9 ວັນທີ 9 ດ້ວຍ ວັນທີ 9 ຄັ້ງທີ 9 ເດືອນ 6 ເນາະ ເດືອນ 6 ເດືອນ 6 ປີ 2025 ຮອດ 25 ເນາະ. 25 ໂດຍ ເປັນເງິນ ໂດຍ 7 ລ້ານກີບ. ໂດຍ. ທາງນາຍບ້ານ ແລະ ເຖົ້າແກ່ຈະໄດ້ຮັບຮູ້ວ່າ ຈະມອບກຳມະສິດໃຫ້ ໂດຍ ແມ່ນ ໂອ້ ນັ້ນແຫຼະ ເນາະ ຖືກຕ້ອງ. ຕາມນັ້ນເລີຍ ອັນນັ້ນກໍໄດ້ ມັນກໍເປັນຫຼັກຖານທີ່ຢັ້ງຢືນໄດ້ ແມ່ນ ຊັດເຈນ. ຕ້ອງໄດ້ຂຽນສອງໃບໄດ້ແບບນີ້. ສອງໃບ ຈະໄດ້ຂຽນໃໝ່ ທາງນາຍບ້ານ. ຖືກບໍ່ ບໍ່ພອນ ຂຽນສອງໃບ? ໃບໜຶ່ງກະຢູ່ນຳໃນບ້ານແມ່ນບໍ່ ຫຼືວ່າແບບໃດ? ແມ່ນ. ເຮັດໃຫ້ນ້ອງເບີຍຈັກໃບແຫຼະ? ສອງໃບ. ສອງໃບ ໃບໜຶ່ງຢູ່ນຳໃນບ້ານ ໃບໜຶ່ງຢູ່ນຳເຈົ້າຂອງທີ່ດິນ. ໂອ້ ແມ່ນໆໆ ໃບໜຶ່ງຢູ່ນຳເຈົ້າຂອງທີ່ດິນເນາະ ໃບໜຶ່ງຢູ່ນຳໃນບ້ານ. ຕອນນີ້ກໍເປັນເວລາຂັ້ນຕອນເຊັນແຕ່ລະຄົນເນາະ ພີ່ນ້ອງເນາະ. ລະຫວ່າງຜູ້ຊື້ຂາຍ ຜູ້ຂາຍກັບຜູ້ຊື້ ຊັ້ນຊະ. ຄຸນຂຽນມາແນວໜຶ່ງເນາະ. ເຊັນເຖາະ ຈະອ່ອນ ຄືວ່າລາວຂຽນບໍ່ໄດ້ ເພິ່ນໜັງສືຂຽນໃຫ້ກໍໄດ້ບໍ່? ອໍ ຂຽນບໍ່ເປັນເລີຍບໍ່? ຂຽນເລີຍໄດ໋. ແບບຂຽນເອົາທຳມະດາ ເຊັນທຳມະດາ. ຂີດທຳມະດາ ໄມ້ຂີດທຳມະດາ. ເຮົາມີຫຼັກຖານເດ້ ເຮົາຢູ່ໃນວິດີໂອເດ້ ແບບເຮົາກັນນຳກັນນະເດ້ ເຮົາສາມາດຕົກລົງກັນແລ້ວເດ້. ຂີດແມ່ນຫຼັກຖານ. ເອົາ ບັດໃບ ໂຫດແທ້ນີ້ ໃບຕົວນັ້ນໄດ້ຊັ້ນ ເຊັນໝົດສອງ. ສອກໍໄດ້ ສອຖົມ ຖົມ ສອຈະ ຂຽນມັນຕ້ອງຂຽນ ມັນເຕັມ. ພີ່ນ້ອງເອີຍ ຕ້ອງເຮັດສອງໃບເນາະ. ແມ່ນ. ເພາະວ່າໃບໜຶ່ງກະໄວ້ນຳຜູ້ສົມແມ່ນບໍ່? ເຮົາຊິຈັບໃບໜຶ່ງຢູ່ນຳເຮົາ. ເອົາເຊັນໃໝ່ອີກ. ໄປເລີຍ ຕົວສອໃຫຍ່ກໍໄດ້ ໃຫຍ່ໆໂລດ. ຂຽນຕົວສອເບິ່ງ ຄົນແຕ່ກີ້ບໍ່ຮຽນ ຂ້ອຍກໍເກັບໃບປິວໂຍນ ບໍ່ໄດ້ ຖິ້ມນັ້ນນະ. ເກັບໃບປິວໂຍນມາຮຽນຕໍ່ ຮຽນໄປຮຽນ ເອົາທີ່ຖ່ານໄຟ ເອົາກ້ອນຫີນ ໝົດມືກັບອະນາຄົດຢູ່ຫັ້ນແຫຼະ ຮູ້ຈັກອະນາຄົດ. ວ່າຊັ້ນ ວ່າຊັ້ນ ຢາກເປັນ ຢາກລຳ ຢາກຮ້ອງ ມັກ ເພງ ໃຈມັກເດ້ ເພງເຊັບທົ່ວຕ່ອຍ. ໃຊ້ເບິ່ງດູລຸງ. ເອົາ ພີ່ນ້ອງເອີຍ ກໍຖືວ່າອັນໃບອັນມອບກຳມະສິດ ຫຼືວ່າໃບຂາຍທີ່ດິນເນາະ ກໍຖືວ່າອັນເຮັດສອງໃບເປັນທີ່ຮຽບຮ້ອຍ ແລະ ໃບໜຶ່ງກໍຊິໄວ້ນຳອັນພໍ່ບ້ານບໍ ແມ່ນບໍ່? ແມ່ນ. ໃບໜຶ່ງໃນຊັ້ນຢູ່ນຳໃຜ? ຢູ່ນຳຜູ້ກ່ຽວເອງນະ. ຜູ້ກ່ຽວເນາະ ພໍ່ຕູ້ສົມບໍ? ພໍ່ຕູ້ສົມ. ໂອ້ ເອົາ ມອບກຳມະສິດເດ້. ກໍຄືອັນໃນລາຄາ ເອົາ ອ່ານໃຫ້ເພິ່ນຟັງດູ ອ່ານໃຫ້ເພິ່ນຟັງດູ. ແລ້ວຍັງຕາກໍຍັງຫຸ່ງຢູ່ເນາະ. ສປປ ລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ໃບຢັ້ງຢືນ ໃບຢັ້ງຢືນຊື້ຂາຍທີ່ດິນພ້ອມເຮືອນຂອງທ້າວສັກ ໃນຄັ້ງວັນທີ 9 ເດືອນ 6 2025 ຈຳນວນເປັນເງິນເນາະ ເວົ້າແບບຫຍໍ້ໆເລີຍນິດໜ້ອຍ ບໍ່ລະອຽດປານໃດເນາະ ຈຳນວນເປັນເງິນ 7 ລ້ານກີບ. ໂອ້ຍ ຄືວັດຫົວ ຊ່າງເຮັດນະ. ຈຳນວນເປັນເງິນ 7 ລ້ານກີບ. ພວກເຮົາ ນາຍບ້ານ ເຖົ້າແກ່ແນວໂຮມ ກໍໄດ້ຮັບຮູ້ນຳກັນ. ຖືກຕ້ອງ. ສ່ວນທີ່ດິນ ແລະ ເຮືອນຫຼັງນີ້ ແມ່ນເປັນກຳມະສິດຂອງລຸງສົມເລີຍ. ເທົ່ານີ້ເນາະ ກໍໄດ້ຕົວະ. ໄດ້ ກໍໄດ້ແລ້ວໃນບ້ານຂຽນນັ້ນນະເນາະ. ໄດ້ແລ້ວ ເພາະວ່າສອງໃບມັນຄືກັນແມ່ນບໍ່? ຄືກັນໝົດ ຄືກັນໝົດນີ້ ຖືວ່າ ມີແຕ່ບາດນີ້ເຮົາກໍຊິໄດ້ມອບເງິນແມ່ນບໍ່ ບໍ່ພອນ? ແມ່ນ ເປັນຂອງທ້າວສົມເລີຍ ເປັນຂອງທ້າວສົມເລີຍ ລຸງສົມເລີຍ. ກໍແລ້ວໃຜຊິແມ່ນ ເຮົາຈັບໃບໜຶ່ງ ເພິ່ນລະໃບໜຶ່ງ. ເອົາ ຖືກຕ້ອງ ຖືກຕ້ອງ ມອບເລີຍ. ມອບໃຫ້ ບໍ່ໃຫ້ເສຍຕົວນີ້ ແຕ່ວ່າເສຍກໍຢູ່ນຳເຮົາເນາະ. ໂດຍ ແຕ່ວ່າເລື່ອງ ຄືເວົ້າຫັ້ນແຫຼະ ເວົ້າໂຕ ອັນເຮືອນຊານ ຄືໃບອັນນີ້ເນາະ ອັນທາງຜູ້ໃຫຍ່ໃຈດີບອກມາເນາະ ກໍເຮົາກໍຢາກບອກຄືກັນພີ່ນ້ອງເອີຍ. ໃບໂຕນີ້ ດຽວວ່າລຸງສົມໄປສະຫວັນວຽງຈັນ ຄືເຮົາເວົ້າກັນຫັ້ນແຫຼະ ແມ່ນບໍ່ລຸງເນາະ? ດຽວວ່າເນາະ. ແມ່ນແຫຼະ. ອັນເຮືອນຫຼັງນີ້ກັບທີ່ດິນຫຼັງນີ້ຫັ້ນ ຈະມອບໃຫ້ນາຍບ້ານພີ່ນ້ອງເນາະ ຫຼືວ່ານາຍບ້ານບໍ່ຢາກເອົາ ຫຼືວ່ານາຍບ້ານຢາກອັນມອບໃຫ້ເຈົ້າຂອງທີ່ດິນຄືນ ກະແລ້ວແຕ່ພີ່ນ້ອງເອີຍ. ໂດຍ ເພິ່ນບອກມາແນວນັ້ນ ເພາະວ່ານາຍບ້ານເພິ່ນກໍເປັນຄົນດີພີ່ນ້ອງ ເພາະວ່າອັນລຸງສົມຢູ່ກັບປ່າ ເພິ່ນກໍເກັບມາ ເກັບມາ ເພາະວ່າເພິ່ນຍັງຮູ້ວ່າລູກບ້ານຫັ້ນນະພີ່ນ້ອງເອີຍ. ເອົາ ກ່ອນອື່ນເຮົາກໍຊິໄດ້ບອກແຕ່ເທົ່ານີ້ພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນບອກມາ. ກ່ອນອື່ນເຮົາກໍຊິໄດ້ຈ່າຍອັນເງິນໃຫ້ເພິ່ນພີ່ນ້ອງເອີຍ. ເດີ ໂດຍ ໂດຍ ໂດຍ. ເພື່ອຜູ້ໃຫຍ່ໃຈດີເນາະ ມີເງິນມີຄຳມາຊ່ວຍເຫຼືອ ພໍ່ແມ່ປະຊາຊົນຜູ້ທຸກຍາກປາກໝອງ ກໍໃຫ້ເພິ່ນມີອາຍຸໝັ້ນຂວັນຍືນເນາະ. ໂດຍ ລູກຫຼານກໍຄືກັນ ອາຍຸໝັ້ນຂວັນຍືນ. ເຮົາຊິໃຫ້ເພິ່ນນາຍບ້ານນັບເງິນກ່ອນເນາະ ແຕ່ວ່າເຮົານັບແລ້ວເປັນທີ່ຮຽບຮ້ອຍ ຢ້ານເພິ່ນບໍ່ ຢ້ານວ່າຕົກເຫດເສຍຫາຍຕາມທາງເນາະ ບໍ່ພອນເນາະ. ເພາະວ່ານັບໃຫ້ອັນທາງອັນເຈົ້າຂອງທີ່ດິນ ອ້າວ ພີ່ນ້ອງເອີຍ. ເຈົ້ານັບເບິ່ງໃໝ່ເດີ ເຈົ້າວ່າມັນບໍ່ຄົບ ຄັນວ່າ ນັບ ນັບ ເຈົ້ານັບ ນັບເລີຍກໍໄດ້ເນາະ. ແມ່ນ ນັບພ້ອມກັນເລີຍກໍໄດ້ ເພາະວ່າ ນັບໄປເລື້ອຍໆ ໃຫ້ເຈົ້າຂອງທີ່ດິນ ພີ່ນ້ອງເອີຍ ຢ້ານມັນຄົບເນາະ. ຄັນວ່າເມືອຮອດເຮືອນ ເພາະວ່າ ໂອ້ຍ ບ່າວສັນຍາຈ່າຍເງິນບໍ່ຄົບ ຄັນວ່າ ເອົາອີກແລ້ວ ເນາະ ກໍບໍ່ຢາກຄັກເນາະ. ແມ່ນ ໂດຍ ໂດຍ ໂດຍ. ມັນລະອຽດ ນັບແລ້ວບໍ່ຄົບກໍຖືວ່າເຊົາເລີຍນະ ຢູ່ ບໍ່ພາກແລ້ວ. ເອີ ມັນຄົບແລ້ວ ຄົບແລ້ວກໍຍັງ ມັນແນວມັນ. ສອງຄົນນັບແລ້ວໜ້າຈະຄົບຢູ່ເນາະ ພີ່ນ້ອງເນາະ. ໂອເຄ ຄົບ ຄົບເນາະ ແມ່ນ. ບາດນີ້ພີ່ນ້ອງເນາະ ໂອເຄ ເພາະວ່າເງິນອັນນັ້ນຊື້ທີ່ດິນພີ່ນ້ອງເນາະ ເຫຼືອ 500,000 ກີບເນາະ ເຫຼືອ 500,000 ກີບນີ້ກະເຮົາກະຊິ ໜຶ່ງ ສອງ ສາມ ໄດ້ມອບໃຫ້ທາງນາຍບ້ານເພິ່ນ ນ້ຳຈິດນ້ຳໃຈ ຫຼືວ່າອັນມອບໃຫ້ເພິ່ນຄ່າໃບ ອັນນີ້ກໍວ່າແມ່ນພີ່ນ້ອງເອີຍ ຫຼືວ່າເຮົາມອບນ້ຳຈິດນ້ຳໃຈໃຫ້ເພິ່ນກິນນ້ຳກິນໃນກໍວ່າແມ່ນພີ່ນ້ອງເອີຍ. ເພິ່ນຄືຜູ້ໃຫຍ່ໃຈດີຈາກເອື້ອຍນ້ອຍຈາກ USA ພີ່ນ້ອງເນາະ ເພິ່ນວ່າອັນ ໂອ້ຍ ວ່າທາງນາຍບ້ານເພິ່ນກະໃຈດີ ແລ້ວກະດີອົກດີໃຈພີ່ນ້ອງເນາະ ເພິ່ນກະໄດ້ມອບເງິນຈຳນວນ 500,000 ກີບໃຫ້ເຈົ້າ. ເອົາ ອ້າວ ຂອບໃຈ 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 ຂອບໃຈ. ໃຫ້ເພິ່ນຢູ່ດີມີແຮງເດີ ຢູ່ດີມີແຮງ ໂດຍ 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 ໃຫ້ເງິນໄຫຼນອງ ທອງໄຫຼມາບໍ່ຂາດສາຍ ເງິນກີບໄຫຼຫຼັງມາ ເງິນລາວໄຫຼຫຼັງເຂົ້າ ລູກຫຼານເດີນທາງໄປເຮັດວຽກກໍໃຫ້ຢູ່ດີມີແຮງເນາະ. ເອີ ໄປທາງໃດໃຫ້ມີຜູ້ຮັກຜູ້ແພງ ເພື່ອນຜູ້ FC ເພື່ອນຜູ້ຊ່ວຍມາແຕ່ພຸ້ນກະໃຫ້ຢູ່ດີມີແຮງ ມີອາຍຸໝັ້ນຂວັນຍືນ 10 ປີຢ່າເຖົ້າ 9 ປີຢ່າປ່ວຍ ໃຫ້ໄດ້ເພິ່ງພາອາໄສ ໃຫ້ໄດ້ຊ່ວຍເຫຼືອເລື້ອຍໆ ຈັ່ງຊີ້ເດີ ໃຫ້ເພິ່ນຢູ່ດີມີແຮງເດີ. ອ້າວ ໝັ້ນຍືນ ພີ່ນ້ອງເອີຍ ຖືວ່າອັນໃບທີ່ດິນ ໃບຊື່ດິນນຳອັນພໍ່ຊື່ສັກເນາະ ກະເປັນສັກບໍ່ເຈົ້າ? ແມ່ນ. ກະຖືວ່າຊື້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ໃນລາຄາ 7 ລ້ານກີບ ກະຄືປັດໄຈທາງເອື້ອຍນ້ອຍຈາກ USA ພີ່ນ້ອງເອີຍ. ເຮົາກະຈັ່ງໃດກະຂອບອົກຂອບໃຈເພິ່ນພີ່ນ້ອງເອີຍ. ບາດນີ້ກະມີແຕ່ຊິໃຫ້ພໍ່ຕູ້ສົມອວຍພອນໃຫ້ເພິ່ນພີ່ນ້ອງເອີຍ. ເອົາ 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 ເປີດອາລົມໄປ. ຂ້ອຍນີ້ໄດ້ຢູ່ນຳ ຢູ່ອັນເຮືອນຢູ່ຊານເພິ່ນຊື້ໃຫ້ ເພິ່ນຜູ້ຢູ່ທີ່ FA ຫັ້ນ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ແຕ່ນີ້ຕໍ່ໄປ ໃຫ້ອາຍຸໝັ້ນຍືນເດີ ເພິ່ນຜູ້ໃຫ້ ມີ ແຮງ ໂດຍ ເພິ່ນຜູ້ຊ່ວຍ ຊ່ວຍເຫຼືອພໍ່ແມ່ປະຊາຊົນ ລຸງສົມນີ້ແຫຼະ ພີ່ນ້ອງ ຜູ້ຂ້ານີ້ແນະນຳເປັນນາຍບ້ານ ຊ່ວຍນຳກັນ ແຕ່ວ່າເພິ່ນກໍມາໃຫ້ນ້ຳໃຈ ທີ່ເຮັດນີ້ກໍ 500,000 ກີບນີ້ກໍໃຫ້ເພິ່ນຢູ່ດີມີແຮງ ທັງລູກຫຼານກໍຢູ່ດີມີແຮງໝົດ ເປັນສັດຂອງສັດຂາຍ ເງິນໄຫຼນອງ ທອງໄຫຼມາ ເງິນກີບໄຫຼຫຼັງມາ ເງິນໂດລາໄຫຼຫຼັງເຂົ້າ ບໍ່ຂາດເຊົ້າບໍ່ຂາດແລງ ເຂົ້າບໍ່ຂາດແລງ ແກງບໍ່ຂາດໝໍ້ ໄປທາງໃດມີຜູ້ຊ່ວຍເຫຼືອ ໄປມີຊ່ວຍເຫຼືອ ທັງເຮືອຊ່ວຍສ້າງ ຂອງບໍ່ຂາດ ຜົນລະໄມ້ເງິນຄຳໝູ່ເຈົ້າ ຄືເພິ່ນຜູ້ຢູ່ USA ຫັ້ນ ໃຫ້ນອນຫຼັບຝັນດີ ໄດ້ເງິນໝື່ນໄດ້ເງິນລ້ານ ມາຊ່ວຍພໍ່ແມ່ປະຊາຊົນ ໃຫ້ເພິ່ນອາຍຸໝັ້ນຂວັນຍືນເດີ. ສາທຸ. ເອົາ ພີ່ນ້ອງ ເຮົາກະຊິອວຍພອນໃຫ້ເອື້ອຍນ້ອຍເພິ່ນອີກເທື່ອໜຶ່ງ. ເອົາ ນົບໆ ໜ້ອຍລຸງ. ເອົາ ເອົາ ສາທຸເດີ. ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເລື້ອຍເດີ. ຄັນມີການມີງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີເອື້ອຍເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີເອື້ອຍເດີ. ໃຫ້ເອື້ອຍນັ່ງນັບແຕ່ແບັງ ແລງເຊົ້ານັບບໍ່ໄຫວ. ສາທຸ. ໃຫ້ສົມຄວາມປາດຖະໜາເດີ ສົມຄຳເວົ້າສັນຍາຂອງເຮົາເດີ. ສາທຸ. ເອົາ ໂອເຄ ອ່ະ ພີ່ນ້ອງ ຖືວ່າໂອເຄ ບາດນີ້ເນາະ ອັນໃບຊື້ຂາຍທີ່ດິນເນາະ ບ່າວຫຼ້າເນາະ. ໂດຍ ໂດຍ ໂດຍ. ກໍຖືວ່າເສັດສິ້ນເປັນທີ່ຮຽບຮ້ອຍ ແມ່ນບໍ່? ໂດຍ ເນາະ ກໍໄດ້ມີສັກຂີພະຍານ ມີທັງເຖົ້າແກ່ແນວໂຮມເນາະ ອຳນາດການປົກຄອງເນາະ. ເຈົ້າ ຖືວ່າເພິ່ນກໍໄດ້ມາເຊັນບັນທຶກປະຈຳວັນ ຫຼືວ່າເຮັດບົດບັນທຶກກ່ຽວກັບການຊື້ຂາຍຮຽບຮ້ອຍແລ້ວເນາະ. ໂດຍ ໝູ່ເຮົາກໍຊິບໍ່ໄດ້ມີອີ່ຫຍັງແຫຼະ ກໍຊິໄດ້ອຳລາພາຈາກກັນໃນຄລິບນີ້ ພີ່ນ້ອງເອີຍເນາະ. ໂອເຄ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເດີ.